ສະໜັບສະໜູນຂ່າວໂດຍ ເປັບຊີ. ສະບາຍດີ, ມື້ນີ້ຂ່າວເສດຖະກິດການຄ້າ ຂໍແນະນຳໃຫ້ຮູ້ຈັກອີກໜຶ່ງຜູ້ສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. ນັ້ນຄືນຳເບີ 17 ທ່ານນາງ ກັນທິນາ ປານອິນຫວນ ເຊິ່ງເປັນອີກໜຶ່ງຜູ້ສະໝັກຈາກສະພາແຫ່ງຊາດ ທີ່ໄດ້ຜ່ານການຝຶກຝົນຫຼໍ່ຫຼອມ ແລະ ທົດສອບໃນວຽກງານຕົວຈິງຂອງສະພາແຫ່ງຊາດມາເກືອບ 20 ປີ, ຈົນກາຍມາເປັນພະນັກງານສືບທອດປ່ຽນແທນ, ໄດ້ຮັບຄວາມເຊື່ອໝັ້ນຈາກສະພາແຫ່ງຊາດ ໃຫ້ລົງສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1. ທ່ານນາງ ກັນທິນາ ປານອິນຫວນ ເກີດວັນທີ 10 ສິງຫາ 1982 ທີ່ບ້ານຫົວຂົວ ເມືອງນ້ຳທາ ແຂວງຫຼວງນ້ຳທາ, ຊົນເຜົ່າໄທດຳ, ປັດຈຸບັນຢູ່ບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພາຍຫຼັງຮຽນຈົບມະຫາວິທະຍາໄລແຫ່ງຊາດດົງໂດກ ຄະນະອັກສອນສາດ ສາຂາພາສາລາວວັນນະຄະດີ ລະດັບປະລິນຍາຕີ ແລະ ວິທະຍາໄລລາວອາເມລິກາພາກຄ່ຳ ສາຂາບໍລິຫານທຸລະກິດຊັ້ນສູງ, ກໍເຂົ້າເຮັດວຽກຢູ່ຄະນະວາລະສານຜູ້ແທນປະຊາຊົນ ສະພາແຫ່ງຊາດໃນປີ 2007. ຕະຫຼອດໄລຍະເກືອບ 20 ປີຜ່ານມາ, ທ່ານນາງ ກັນທິນາ ປານອິນຫວນ ໄດ້ຜ່ານການຝຶກຝົນຫຼໍ່ຫຼອມ ແລະ ທົດສອບໃນວຽກງານຕົວຈິງ, ຈົນກາຍມາເປັນພະນັກງານສືບທອດປ່ຽນແທນຂອງສະພາແຫ່ງຊາດ, ກ້າວຂຶ້ນເປັນກຳມະການໜ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ກຳມາທິການຍຸຕິທຳ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ, ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ, ກຳມາທິການຍຸຕິທຳສະພາແຫ່ງຊາດ. ປະຫວັດການສຶກສາ 2000 ຫາ 2006 ຮຽນຢູ່ມະຫາວິທະຍາໄລແຫ່ງຊາດດົງໂດກ ຄະນະອັກສອນສາດ ສາຂາພາສາລາວວັນນະຄະດີ ລະດັບປະລິນຍາຕີ, ຮຽນຢູ່ວິທະຍາໄລລາວອາເມລິກາພາກຄ່ຳ ສາຂາບໍລິຫານທຸລະກິດຊັ້ນສູງ, ເປັນນັກສຶກສາແລກປ່ຽນລະຫວ່າງມະຫາວິທະຍາໄລແຫ່ງຊາດລາວ ກັບມະຫາວິທະຍາໄລຕ່າງປະເທດໂຕກຽວ ປະເທດຍີ່ປຸ່ນ. ປີ 2010 ສຶກສາຕໍ່ລະດັບປະລິນຍາໂທ ສາຂາການຄຸ້ມຄອງລັດ ທີ່ສະຖາບັນພັດທະນາເກົາຫຼີ ທີ່ເຊອູນ ປະເທດ ສ ເກົາຫຼີ. ປະຫວັດການເຮັດວຽກ ປີ 2007 ເຮັດວຽກຢູ່ຄະນະວາລະສານຜູ້ແທນປະຊາຊົນສະພາແຫ່ງຊາດ. ປີ 2008 ຫາ 2011 ເປັນພະນັກງານລັດຖະກອນຢູ່ກົມຄົ້ນຄວ້າສັງລວມ ຫ້ອງວ່າການສະພາແຫ່ງຊາດ, ຊ່ວຍວຽກເລຂານຸການທ່ານຮອງປະທານສະພາແຫ່ງຊາດຊຸດທີ 6. ປີ 2012 ຫາ 2020 ເປັນເລຂານຸການທ່ານປະທານສະພາແຫ່ງຊາດຊຸດທີ 7 ທີ 8. ເດືອນພະຈິກ 2020 ຖືກແຕ່ງຕັ້ງເປັນຮັກສາການຫົວໜ້າກົມເລຂານຸການ, ປະທານກວດກາໜ່ວຍພັກກົມເລຂານຸການສະພາແຫ່ງຊາດ. ເດືອນຕຸລາ ປີ 2021 ຫາປັດຈຸບັນ ເປັນຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ, ເປັນກຳມະການໜ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ກຳມາທິການຍຸຕິທຳສະພາແຫ່ງຊາດ. ຊັ້ນຕຳແໜ່ງ ແລະ ໜ້າທີ່ຮັບຜິດຊອບ ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ, ເປັນກຳມະການໜ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານ, ກຳມາທິການຍຸຕິທຳສະພາແຫ່ງຊາດ. ເວົ້າລວມແລ້ວ, ຕະຫຼອດເກືອບ 20 ປີ, ຖືເປັນພະນັກງານທີ່ເຕີບໃຫຍ່ ແລະ ຜ່ານຂະບວນການຝຶກຝົນໃນການປະຕິບັດໜ້າທີ່ວຽກງານຢູ່ສະພາແຫ່ງຊາດ, ເລີ່ມຈາກການເປັນພະນັກງານຢູ່ຄະນະວາລະສານຜູ້ແທນປະຊາຊົນ, ເຮັດວຽກໄດ້ 1 ປີ, ຖືກແຕ່ງຕັ້ງໃຫ້ໄປຊ່ວຍວຽກເລຂານຸການທ່ານຮອງປະທານສະພາແຫ່ງຊາດຊຸດທີ 6. ຕະຫຼອດໄລຍະການເປັນເລຂານຸການປະຈຳທ່ານປະທານສະພາແຫ່ງຊາດຊຸດທີ 7 ແລະ 8 ເປັນເວລາ 10 ປີ, ໄດ້ປະກອບສ່ວນເຫື່ອແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດ, ຄວາມເສຍສະຫຼະວຽກງານສ່ວນຕົວ ເພື່ອເປັນເສນາທິການຮອບດ້ານໃຫ້ແກ່ການນຳ ໃນການເຄື່ອນໄຫວນຳພາຊີ້ນຳວຽກງານລວມຂອງສະພາແຫ່ງຊາດ. ໃນໄລຍະ 5 ປີທີ່ເປັນຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ, ໄດ້ເອົາໃຈໃສ່ນຳພາຊີ້ນຳວຽກງານຂອງກົມ ໃນຖານະທີ່ເປັນເສນາທິການໃຫ້ແກ່ກຳມາທິການຍຸຕິທຳ ທາງດ້ານນິຕິບັນຍັດ, ວຽກງານຕົກລົງບັນຫາສຳຄັນຂອງຊາດ ແລະ ຕິດຕາມກວດກາໃນຂົງເຂດຍຸຕິທຳ. ນີ້ຄືບາງປະຫວັດ ແລະ ຜົນງານຂອງນຳເບີ 17 ທ່ານນາງ ກັນທິນາ ປານອິນຫວນ ຜູ້ສະໝັກຮັບເລືອກຕັ້ງ ເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.